ສຳລັບປີໃໝ່ລາວປີນີ້ຖືວ່າຄຶກຄື້ນກວ່າປີທີ່ຜ່ານມາຫຼາຍເນາະ, ເຊິ່ງວ່ານັກທ່ອງທ່ຽວກໍເຂົ້າມາຫຼາຍ ແລະ ທີ່ສຳຄັນກໍຄືອຸບັດຕິເຫດໜ້ອຍກວ່າທຸກປີທີ່ຜ່ານມາ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share ເນາະ. ສຳລັບຫົວຂໍ້ທີ່ວ່າເຮົາຢາກຈະນຳສະເໜີໃນມື້ນີ້ກໍຄືກ່ຽວຂ້ອງກັບປີໃໝ່ລາວເນາະ. ຕອນນີ້ກໍຖືວ່າຜ່ານພົ້ນໄປໂດຍດີ ແລະ ກະຫຼາຍຄົນກໍຄຶກຄື້ນມ່ວນຫຼາຍສຳລັບປີນີ້ ເພາະວ່າຈັດໄດ້ຍິ່ງໃຫຍ່ກວ່າປີທີ່ຜ່ານມາ, ໂດຍສະເພາະທີ່ຫຼວງພະບາງ ຖືວ່າຄ່ອນຂ້າງທີ່ຈະມີນັກທ່ອງທ່ຽວໜາແໜ້ນກວ່າທຸກປີ ແລະ ກະທີ່ສຳຄັນຫຼວງພະບາງປີນີ້ຫຼິ້ນຫຼາຍກວ່າທຸກປີເນາະ, ເຊິ່ງວ່ານັກທ່ອງທ່ຽວນີ້ໜາແໜ້ນຫຼາຍ ແລະ ກະຄ່ອນຂ້າງທີ່ຈະເປັນກະແສໃນໂລກໂຊຊຽວຄ່ອນຂ້າງທີ່ຈະຫຼາຍສຳລັບນັກທ່ອງທ່ຽວທີ່ໄປທ່ຽວທີ່ຫຼວງພະບາງເນາະ. ປີໃໝ່ລາວນີ້ຖືວ່າຄຶກຄື້ນເປັນພິເສດ, ຫຼວງພະບາງຈຸໃຈສຸດໆເນາະ. ປີນີ້ສະພາບອາກາດກະດີ ບໍ່ຮ້ອນຈົນເກີນໄປເນາະ. ແຕ່ລະປີນີ້ສະພາບອາກາດຮ້ອນປະມານ 40 ປາຍອົງສາ, ແຕ່ວ່າປີນີ້ຢູ່ທີ່ 30 ປາຍອົງສາເທົ່ານັ້ນ ແລະ ບາງພື້ນທີ່ກໍມີຝົນຕົກ ກໍເຮັດໃຫ້ຊຸ່ມຊື່ນໄປ, ແຕ່ວ່າບາງພື້ນທີ່ເນາະ ກໍມີພາຍຸເຂົ້າ ກໍອາດຈະໄດ້ຮັບຜົນກະທົບສຳລັບຊາວຄ້າຂາຍເນາະ, ເພາະວ່າມັນບໍ່ສາມາດທີ່ຈະຄ້າຂາຍໄດ້ເນາະ. ແລະ ຜູ້ທີ່ວ່າໄດ້ຮັບຜົນປະໂຫຍດສຸດໆ ແນ່ນອນໃນສົງການນີ້ກໍຄືພວກກຸ່ມຂອງຜູ້ຜະລິດ ແລະ ກໍຈຳໜ່າຍເຄື່ອງດື່ມແອລກໍຮໍປະເພດຕ່າງໆ ໂດຍສະເພາະເບຍເນາະ ກໍຄືວ່າໄດ້ຮັບຄວາມນິຍົມຫຼາຍ ແລະ ກໍຄົນລາວບໍລິໂພກຫຼາຍໃນຊ່ວງນີ້. ສະນັ້ນຈຶ່ງເຮັດໃຫ້ຜົນປະໂຫຍດນີ້ເຂົາໄດ້ຮັບໄປແບບເຕັມໆເນາະ. ແລະ ກໍຄົນທີ່ດື່ມໜັກໆ ຊ່ວງຫຼັງໆມານີ້ເນາະ ໃນຊ່ວງປີໃໝ່ ກໍຢ່າລືມໄປກວດຕັບໃນຫຼັງຈາກທີ່ວ່າສົງການ ຫຼືວ່າປີໃໝ່ມັນຜ່ານໄປແລ້ວເນາະ. ບາດນີ້ເຮົາຈະພາມາສ່ອງເນາະ 3 ວັນອັນຕະລາຍສຳລັບເລື່ອງຂອງອຸບັດຕິເຫດທີ່ວ່າເກີດຂຶ້ນໃນຊ່ວງຂອງບຸນປີໃໝ່ລາວເນາະ, ເພາະວ່າໃນແຕ່ລະປີກໍຈະມີທັງຜູ້ບາດເຈັບ ຜູ້ເສຍຊີວິດທີ່ວ່າເກີດຂຶ້ນເນາະ. ແລະ ເຮົາຈະມາເບິ່ງປີນີ້ ເພາະວ່າເຮົາເບິ່ງຈາກສະຖິຕິນີ້ຖືວ່າໜ້ອຍລົງກວ່າແຕ່ລະປີທີ່ຜ່ານມາເນາະ. ປີນີ້ຖືວ່າໜ້ອຍ ເຊິ່ງເຮົາຈະໄລ່ຕັ້ງແຕ່ວັນທີ 13 14 ຮອດ 15 ເນາະ ສຳລັບມື້ຫຼິ້ນປີໃໝ່ຂອງລາວເນາະ. ດຽວເຮົາຈະພາທ່ານຜູ້ຊົມໄປເບິ່ງສຳລັບວັນທີ 13 ເນາະ ສຳລັບອຸບັດຕິເຫດທີ່ເກີດຂຶ້ນປະຈຳວັນທີ 13 ເມສາ ປີ 2025. ສຳລັບຈຳນວນອຸບັດຕິເຫດເກີດຂຶ້ນໃນມື້ທຳອິດທີ່ວ່າມີການຫຼິ້ນກໍຄື 39 ຄັ້ງເນາະ 39 ລາຍເນາະ. ສຳລັບພາຫະນະທີ່ວ່າເປ່ເພກໍຄື 67 ຄັນ ແລະ ກະເປ່ເພເລັກນ້ອຍກໍຄື 20 ຄັນ, ເປ່ເພສົມຄວນກໍຄື 46 ຄັນ ແລະ ເປ່ເພໃຊ້ງານບໍ່ໄດ້ກໍຄືໜຶ່ງຄັນ ແລະ ກະຄົນໄດ້ຮັບບາດເຈັບທັງໝົດເນາະ ກໍຄື 57 ຄົນ ແລະ ກະບາດເຈັບພຽງເລັກນ້ອຍ 32 ຄົນ ແລະ ກະບາດເຈັບສົມຄວນ 22 ຄົນ ແລະ ກະບາດເຈັບສາຫັດແທ້ໆ ກໍຄືມີແຕ່ສາມຄົນ ແລະ ເສຍຊີວິດໃນວັນທີ 13 ມີພຽງແຕ່ໜຶ່ງຄົນເທົ່ານັ້ນ. ອັນນີ້ກໍຄືສະຖິຕິທົ່ວປະເທດເນາະ. ແລະ ສຳລັບແຂວງທີ່ວ່າເກີດອຸບັດຕິເຫດແນ່ນອນກໍຄືນະຄອນຫຼວງວຽງຈັນ ຢາກວ່າຫຼາຍທີ່ສຸດກໍຄືເຈັດລາຍ ຫຼືວ່າເຈັດຄົນເນາະ ທີ່ວ່າເກີດອຸບັດຕິເຫດ ແລະ ແຂວງຜົ້ງສາລີກໍຄືສອງລາຍ ແລະ ເສຍຊີວິດໜຶ່ງຄົນເນາະ. ທີ່ວ່າເສຍຊີວິດກໍຄືເສຍຊີວິດຢູ່ທີ່ແຂວງຜົ້ງສາລີ ແລະ ຫຼວງພະບາງນີ້ມີໜຶ່ງຄົນ ມີໜຶ່ງລາຍເນາະ ທີ່ວ່າເກີດອຸບັດຕິເຫດຢູ່ແຂວງໄຊສົມບູນໜຶ່ງຄົນ ແລະ ກະແຂວງວຽງຈັນອີກສີ່ຄົນ, ບໍລິຄຳໄຊສາມ, ຄຳມ່ວນສີ່, ສະຫວັນນະເຂດສີ່, ຈຳປາສັກຫ້າ ແລະ ກະເຊກອງໜຶ່ງ, ອັດຕະປືສາມ ແລະ ກະອຸດົມໄຊເນາະ ກໍຄືໜຶ່ງຄົນ ແລະ ກະຢູ່ແຖວເຂດເສດຖະກິດພິເສດສາມຫຼ່ຽມທອງຄຳໜຶ່ງຄົນເນາະ. ອັນນີ້ກໍຄືໃນວັນທຳອິດ ກໍຄືວັນທີ 13 ເມສາ ປີ 2025 ກະລວມທັງໝົດມີ 39 ລາຍ ທີ່ວ່າເກີດອຸບັດຕິເຫດໃນຊ່ວງວັນທີ 13 ເນາະ. ບາດນີ້ເຮົາມາເບິ່ງໃນວັນທີ 14 ທີ່ວ່າມີການເກີດອຸບັດຕິເຫດທັງໝົດເນາະ ມີຢູ່ຈຳນວນ 62 ລາຍ ສຳລັບວັນທີ 14 ເນາະ ກໍຄືພາຫະນະເປ່ເພນີ້ 106 ຄັນ ແລ້ວກໍເປ່ເພເລັກນ້ອຍ 51 ຄັນ ແລ້ວກໍເປ່ເພສົມຄວນ 53 ຄັນ, ເປ່ເພໃຊ້ການບໍ່ໄດ້ສອງຄັນ ແລ້ວກໍຄົນໄດ້ຮັບບາດເຈັບທັງໝົດ 97 ຄົນ ແລະ ບາດເຈັບເລັກນ້ອຍ 48 ຄົນ, ບາດເຈັບສົມຄວນກໍຄື 38 ຄົນ ແລະ ບາດເຈັບສາຫັດແທ້ໆກໍຄື 11 ຄົນ ແລະ ເສຍຊີວິດທັງໝົດໃນວັນດຽວ ວັນທີ 14 ທີ່ວ່າມີການຫຼິ້ນບຸນປີໃໝ່ແທ້ໆກໍຄືເກົ້າຄົນເນາະ. ອັນນີ້ກໍຄືສະຖິຕິທົ່ວປະເທດ ແລະ ແຂວງທີ່ເກີດອຸບັດຕິເຫດບາດນີ້ນະຄອນຫຼວງເນາະ ນະຄອນຫຼວງວຽງຈັນມີຈຳນວນຫ້າລາຍ ແລະ ກະແຂວງຜົ້ງສາລີສອງລາຍ, ແຂວງອຸດົມໄຊຫົກລາຍ, ແຂວງຫຼວງນ້ຳທາຫົກລາຍ, ແຂວງບໍ່ແກ້ວສອງລາຍ ແລະ ແຂວງໄຊຍະບູລີສອງລາຍ ແລະ ມີຜູ້ເສຍຊີວິດໜຶ່ງຄົນ ກໍຄືລົດຈັກຕຳກັບລົດຈັກ ແລະ ກະເສຍຊີວິດໃນເຫດການນັ້ນໜຶ່ງຄົນ ແລະ ກະແຂວງຫຼວງພະບາງເນາະ ມີທັງໝົດຫ້າລາຍທີ່ວ່າເກີດອຸບັດຕິເຫດ ແລະ ເສຍຊີວິດທັງໝົດສອງຄົນເນາະ ກໍຄືລົດຈັກຕຳກັບລົດບັນທຸກ ເສຍຊີວິດໜຶ່ງຄົນເນາະ ແລະ ກະຕຳກັບກຳແພງອີກໜຶ່ງຄົນ. ແລະ ບາດນີ້ແຂວງຫົວພັນເນາະ ອັນນີ້ກະເກີດອຸບັດຕິເຫດໜຶ່ງລາຍ ເສຍຊີວິດໜຶ່ງຄົນ ລົດຈັກຕຳກັບລົດຍົນເນາະ ກໍຄືຕຳກັບລົດໃຫຍ່. ແຂວງຊຽງຂວາງນີ້ເກີດອຸບັດຕິເຫດໜຶ່ງລາຍ ແລະ ແຂວງວຽງຈັນເກີດອຸບັດຕິເຫດຫ້າລາຍ ເສຍຊີວິດໜຶ່ງຄົນ ກໍຄືລົດຈັກຕຳກັບຄົນຍ່າງ ແລະ ເສຍຊີວິດໜຶ່ງຄົນ. ສຳລັບແຂວງບໍລິຄຳໄຊກໍຄືມີຫ້າລາຍທີ່ວ່າເກີດອຸບັດຕິເຫດ ແລະກະເສຍຊີວິດຈຳນວນສອງຄົນ, ລົດຈັກຕຳກັບລົດຈັກເສຍຊີວິດໜຶ່ງຄົນ, ລົດປີ້ນເອງໜຶ່ງຄົນເນາະ, ເປັນສອງຄົນທີ່ວ່າເສຍຊີວິດໃນແຂວງບໍລິຄຳໄຊໃນວັນທີ 14. ແລະ ບັດນີ້ແຂວງຄຳມ່ວນເກີດອຸບັດຕິເຫດສີ່ລາຍ, ແຂວງສະຫວັນນະເຂດເກີດອຸບັດຕິເຫດຫ້າລາຍ ແລະ ແຂວງສາລະວັນເກີດອຸບັດຕິເຫດສອງລາຍ ແຕ່ເສຍຊີວິດໜຶ່ງຄົນ ກໍຄືລົດຈັກຕຳກັບລົດບັນທຸກເສຍຊີວິດຄາທີ່ໜຶ່ງຄົນ. ແຂວງຈຳປາສັກເກີດອຸບັດຕິເຫດສີ່ລາຍເນາະ ແລະກະແຂວງເຊກອງເກີດອຸບັດຕິເຫດສາມລາຍ ແລະ ແຂວງອັດຕະປືເກີດອຸບັດຕິເຫດສີ່ລາຍ ແລະກະເສຍຊີວິດໜຶ່ງຄົນຈາກລົດຈັກລົ້ມເອງເນາະ. ອັນນີ້ສຳລັບວັນທີ 14 ກໍຄືເສຍຊີວິດຫຼາຍຢູ່ ສຳລັບວັນທີ 14 ເນາະ, ວັນທີ 14 ນີ້ເສຍຊີວິດຮອດເກົ້າຄົນເນາະ. ຄັນຊິເວົ້າກໍເປັນມື້ທຳອິດໃນການຫຼິ້ນປີໃໝ່ລາວເນາະ, ແຕ່ວ່າເຮົາມີສະຖິຕິຕັ້ງແຕ່ວັນທີ 13 ວັນທີ 14 ຮອດວັນທີ 15. ບັດນີ້ເຮົາມາເບິ່ງອຸບັດຕິເຫດໃນຊ່ວງປີໃໝ່ລາວ ປະຈຳວັນທີ 15 ເມສາ ປີ 2025 ເນາະ, ກໍຄືທັງໝົດເນາະ 63 ລາຍ, ພາຫະນະເປ່ເພ 109 ຄັນ ແລ້ວກໍເປ່ເພເລັກນ້ອຍກໍຄື 44, ເປ່ເພສົມຄວນ 63 ຄັນ ແລ້ວກໍເປ່ເພໃຊ້ການບໍ່ໄດ້ເລີຍກໍຄືສອງຄັນ ແລ້ວກໍຄົນເຈັບທັງໝົດເນາະ ກໍຄື 116 ຄົນ, ບາດເຈັບເລັກນ້ອຍກໍຄື 55 ຄົນ ແລະ ບາດເຈັບສົມຄວນກໍຄື 49 ຄົນ ແລະ ບາດເຈັບສາຫັດກໍຄື 12 ຄົນ ແລະ ໃນວັນທີ 15 ກໍຄືມີຜູ້ເສຍຊີວິດທັງໝົດຫ້າຄົນເນາະ. ແລະ ແຂວງທີ່ເກີດອຸບັດຕິເຫດ ບັດນີ້ມີນະຄອນຫຼວງວຽງຈັນ ມີຈຳນວນສີ່ລາຍ, ແຂວງຜົ້ງສາລີສອງລາຍ ແລະ ແຂວງອຸດົມໄຊຈຳນວນຫ້າລາຍ. ໃນນີ້ມີຜູ້ເສຍຊີວິດໜຶ່ງຄົນ ເປັນລົດຈັກຕຳກັບລົດຈັກເສຍຊີວິດໜຶ່ງຄົນ ແລະ ແຂວງຫຼວງນ້ຳທາເກີດອຸບັດຕິເຫດສອງລາຍ ແລະ ແຂວງບໍ່ແກ້ວກໍຄືເກີດອຸບັດຕິເຫດໜຶ່ງລາຍ, ແຂວງໄຊຍະບູລີສອງລາຍ, ແຂວງຫຼວງພະບາງສອງລາຍ, ແຂວງຊຽງຂວາງໜຶ່ງລາຍ ແລະ ແຂວງວຽງຈັນເກົ້າລາຍ, ເສຍຊີວິດທັງໝົດສອງຄົນ ກໍຄືລົດຈັກຕຳກັບຄົນຍ່າງໜຶ່ງຄົນ ແລະກະລົດຈັກຕຳກັບລົດຖີບໄຟຟ້າໜຶ່ງຄົນເສຍຊີວິດເນາະ. ແລະ ແຂວງບໍລິຄຳໄຊເກີດອຸບັດຕິເຫດຫົກລາຍ ແລະ ແຂວງຄຳມ່ວນເກີດອຸບັດຕິເຫດຫົກລາຍ ແລະ ແຂວງສະຫວັນນະເຂດເກີດອຸບັດຕິເຫດແປດລາຍ, ເສຍຊີວິດສອງຄົນ, ລົດຈັກລົ້ມເອງໜຶ່ງຄົນເສຍຊີວິດ, ລົດຈັກຕຳກັບລົດຍົນໜຶ່ງລາຍເສຍຊີວິດໜຶ່ງຄົນເນາະ. ແລະກະແຂວງສາລະວັນເກີດອຸບັດຕິເຫດທັງໝົດສອງລາຍ ແລະ ແຂວງຈຳປາສັກເກີດອຸບັດຕິເຫດເຈັດລາຍ ແລະ ແຂວງເຊກອງເກີດອຸບັດຕິເຫດໜຶ່ງລາຍ, ແຂວງອັດຕະປືເກີດອຸບັດຕິເຫດສີ່ລາຍ ແລະ ເຂດພິເສດສາມຫຼ່ຽມທອງຄຳໜຶ່ງລາຍເນາະ ທີ່ວ່າເກີດອຸບັດຕິເຫດໃນຊ່ວງຂອງບຸນປີໃໝ່ລາວເນາະ ກໍຄືຕັ້ງແຕ່ວັນທີ 13 ຫາວັນທີ 15 ເນາະ. ດຽວໃຫ້ເຈົ້າໜ້າທີ່ເພິ່ນລວບລວມສະຖິຕິທັງໝົດກ່ອນວ່າມັນເກີດຂຶ້ນທັງໝົດນີ້ເທົ່າໃດ ແລ້ວກໍມີຜູ້ເສຍຊີວິດເທົ່າໃດ ເພາະວ່າໃນຂະນະທີ່ລາຍງານນີ້ ມັນກໍຍັງມີຜູ້ບາດເຈັບທີ່ວ່າຍັງປິ່ນປົວຢູ່ເນາະ. ສະນັ້ນຍັງບໍ່ຮູ້ວ່າເພິ່ນດີຂຶ້ນ ຫຼືວ່າເສຍຊີວິດ ຫຼືວ່າຈັ່ງໃດ. ສະນັ້ນໃຫ້ເຈົ້າໜ້າທີ່ເພິ່ນໄດ້ລາຍງານອອກມາອີກເທື່ອໜຶ່ງເນາະ ເພາະວ່າເຮົາໄດ້ຂໍ້ມູນມາຈາກເພຈຂອງຄວາມສະຫງົບ ກໍຄືເພຈຂອງເຈົ້າໜ້າທີ່ ທີ່ວ່າເພິ່ນໄດ້ສະຫຼຸບໄວ້ 3 ວັນອັນຕະລາຍ ກໍຄືຕັ້ງແຕ່ວັນທີ 13 14 15 ເນາະ. ອັນນີ້ກໍຄືສະແດງຄວາມເສຍໃຈກັບຜູ້ທີ່ວ່າສູນເສຍບຸກຄົນໃນຄອບຄົວເນາະ ແທນທີ່ປີໃໝ່ຈະເປັນວັນແຫ່ງຄວາມສຸກເນາະ ໄດ້ສະເຫຼີມສະຫຼອງພ້ອມໜ້າພ້ອມຕາ ກິນເຂົ້າກິນນ້ຳພ້ອມກັນໃນຄອບຄົວ ແຕ່ວ່າມາເສຍຊີວິດເນາະ. ອັນນີ້ກໍທາງລາຍການຂອງເຮົາກໍສະແດງຄວາມເສຍໃຈດ້ວຍເນາະ ແລະ ປີນີ້ຖືວ່າອຸບັດຕິເຫດຍັງໜ້ອຍກວ່າທຸກໆປີທີ່ຜ່ານມາ ເພາະວ່າເຮົາໄດ້ນຳສະເໜີໄປກ່ອນໜ້ານີ້ ກໍຖືວ່າອຸບັດຕິເຫດຄ່ອນຂ້າງທີ່ຈະຫຼາຍ ແລະ ຜູ້ເສຍຊີວິດບໍ່ຕ່ຳກວ່າ 30 ຄົນໃນແຕ່ລະປີ. ແຕ່ວ່າປີນີ້ຮູ້ສຶກວ່າມັນຍັງບໍ່ທັນໄດ້ 100 ເທື່ອເນາະ. ຕ້ອງລໍຖ້າອີກເທື່ອໜຶ່ງວ່າເຈົ້າໜ້າທີ່ເພິ່ນຈະສະຫຼຸບມາເທົ່າໃດ ວ່າຜູ້ເສຍຊີວິດ, ຜູ້ບາດເຈັບ ແລະກະຄວາມເສຍຫາຍທີ່ວ່າເກີດຂຶ້ນມັນຈະເທົ່າໃດ. ແຕ່ເທົ່າທີ່ເຮົາເບິ່ງຈາກເອກະສານທີ່ເຫັນໄປກ່ອນໜ້ານີ້ກໍຄືນີ້ແຫຼະເນາະ ກໍຄືໜ້ອຍກວ່າປີທີ່ຜ່ານມາເນາະ. ສ່ວນໃຫຍ່ກິນຢູ່ເຮືອນເນາະ ບ້ານເຮົານະ ສຳລັບຄົນບ້ານເຮົາສ່ວນໃຫຍ່ກິນຢູ່ເຮືອນຢູ່ຊານຂອງໃຜຂອງມັນ ຫຼືວ່າກໍກິນຢູ່ບ້ານໃກ້ເຮືອນຄຽງກັນ ກໍເລີຍວ່າຊ່ວຍຫຼຸດຜ່ອນຄວາມສ່ຽງທີ່ຈະເກີດອຸບັດຕິເຫດ ເພາະວ່າອຸບັດຕິເຫດສ່ວນໃຫຍ່ເກີດຂຶ້ນຕາມທ້ອງຖະໜົນ ແລະກະເກີດຈາກຄວາມເມົາຊະສ່ວນໃຫຍ່ເນາະ. ແຕ່ວ່າຫຼາຍຄົນເນາະ ຖ້າວ່າອາຍຸແກ່ໆ ສ່ຳເຮົານີ້ ອາຍຸ 30 ປາຍຂຶ້ນໄປນີ້ ກະບໍ່ຢາກອອກໄປນອກ ແລະ ບໍ່ຢາກໄປ ແລະ ບູດເບຍ ບໍ່ຢາກລົງຫາດ ບໍ່ຢາກໄປແບບ ບໍ່ຢາກເດີນທາງເນາະ. ຖ້າເມົາກໍເມົາຢູ່ບ້ານ ກິນເມົາແລ້ວກໍນອນແບບນີ້ນະ. ແຕ່ວ່າສ່ວນໃຫຍ່ທີ່ມັນເກີດຂຶ້ນ ສ່ວນໃຫຍ່ຈະເປັນໄວລຸ້ນເນາະ ທີ່ວ່າເກີດຂຶ້ນຕາມທ້ອງຖະໜົນ ອຸບັດຕິເຫດຕ່າງໆເນາະ ສ່ວນໃຫຍ່ກໍເກີດຈາກຄວາມເມົາ ແລະກໍຄວາມປະໝາດເນາະ. ສ່ວນທີ່ເກີດກໍຄືວ່າລະ ໄວລຸ້ນເນາະ ສ່ວນຫຼາຍເຂົາໄປລົງຫາດ ໄປບູດເບຍຫຍັງແບບນີ້ ເມົາແລ້ວກໍຂັບລົດກັບບ້ານ ກໍເລີຍວ່າເກີດອຸບັດຕິເຫດເນາະ. ປີໃໝ່ເນາະ ອັນນີ້ເວົ້າເຖິງຂໍ້ດີຂອງປີໃໝ່ ປີໃໝ່ນີ້ກໍຖືວ່າຊ່ວຍກະຕຸ້ນເສດຖະກິດຂອງລາວໄດ້ດີເນາະ ເພາະວ່າກ່ອນໜ້ານີ້ເສດຖະກິດລາວເຮົາເອງກໍຮູ້ເນາະ ຄ່ອນຂ້າງທີ່ຈະຊົບເຊົາ ແລ້ວກໍງຽບເຫງົາ ເພາະວ່າເສດຖະກິດມັນຄ່ອນຂ້າງທີ່ຈະຝືດເຄືອງ ຄົນສ່ວນໃຫຍ່ກໍຄືເກັບເງິນໄວ້ເນາະ ເພາະວ່າເລື່ອງຂອງສະພາບການເປັນຢູ່ຕ່າງໆເນາະ ເວົ້າເລື່ອງຄ່າຄອງຊີບນັ້ນເພີ່ມສູງຂຶ້ນ ສະນັ້ນທຸກຄົນຕ້ອງແຫ່ເງິນໄວ້ເນາະ ແຫ່ເງິນໄວ້ເພື່ອຮອງຮັບກັບເຫດການທີ່ວ່າມັນບໍ່ຄາດຄິດອາດຈະເກີດຂຶ້ນໃນອະນາຄົດເນາະ. ບາງທີລາຄາສິນຄ້າປ່ຽນແປງ ຫຼືວ່າຄ່າເງິນອາດຈະຖືກລົງໄປອີກ ນັ້ນກະເຮັດໃຫ້ຫຼາຍຄົນປະກັນຄວາມສ່ຽງ ກໍຄືເກັບເງິນໄວ້ ຈຶ່ງເຮັດໃຫ້ ໃຫ້ສະພາບເສດຖະກິດຂອງລາວໂດຍລວມເນາະ ກໍຄືຄ່ອນຂ້າງທີ່ຈະຝືດສົມຄວນ, ແຕ່ພໍມີງານໃຫຍ່ແບບນີ້ກໍເຮັດໃຫ້ເກີດການຈັບຈ່າຍໃຊ້ສອຍຫຼາຍຂຶ້ນເນາະ, ເປັນງານມະໂຫລານທີ່ກະຕຸ້ນເສດຖະກິດແບບມີປະສິດທິພາບໄດ້ດີສົມຄວນໜຶ່ງຄັ້ງຕໍ່ໜຶ່ງປີເນາະ, ຈັດງານທົ່ວປະເທດເນາະ. ຄັນວ່າເທດສະການໃຫຍ່ໆທີ່ຜ່ານມາກໍຄືພວກງານພະທາດຫຼວງວຽງຈັນອີ່ຫຍັງຕ່າງໆນີ້ ມັນກໍສະເພາະຈຸດກໍຄືນະຄອນຫຼວງວຽງຈັນ, ແຕ່ວ່າຕອນນີ້ເນາະ ບຸນປີໃໝ່ລາວກໍຄືຈັດທົ່ວປະເທດ, ສະນັ້ນຈຶ່ງກະຕຸ້ນສະພາບເສດຖະກິດໄດ້ດີ, ຈັດງານທົ່ວປະເທດ ແລ້ວກະຜູ້ຄົນກໍເອົາເງິນອອກມາຈັບຈ່າຍໃຊ້ສອຍເນາະ. ຊ່ວງປີໃໝ່ກໍມີການກິນຫຼົງກິນລ້ຽງສັງສັນກັນແບບນີ້ ກໍຈະເອົາເງິນອອກມາໃຊ້ມາຈ່າຍເນາະ, ກໍເຮັດໃຫ້ເງິນໝູນວຽນໃນລະບົບເສດຖະກິດຫຼາຍຂຶ້ນ, ເງິນໃນລະບົບກໍໝູນວຽນດີ ບໍ່ຝືດເຄືອງຄືກັບຊ່ວງທີ່ຜ່ານມາເນາະ. ເງິນໃນລະບົບອາດຈະເພີ່ມຂຶ້ນໄປອີກ ເນື່ອງຈາກວ່າເງິນຕາທີ່ມາຈາກແຮງງານລາວທີ່ເດີນທາງກັບມາຈາກຕ່າງປະເທດ, ບໍ່ວ່າຈະຢູ່ໃນປະເທດໄທ, ປະເທດເກົາຫຼີ ຫຼືວ່າປະເທດອື່ນໆ ທີ່ວ່າຄົນລາວໄປຂາຍແຮງງານ ກໍເດີນທາງກັບມາບ້ານເຮົາກໍພ້ອມກັບເງິນຕາເນາະ. ສະນັ້ນຈຶ່ງເຮັດໃຫ້ເງິນຕາໃນລະບົບເສດຖະກິດຂອງລາວນີ້ມັນດີຂຶ້ນ, ກໍເປັນອີກໜຶ່ງແຮງໃນການຊ່ວຍກະຕຸ້ນການໝູນວຽນຂອງເງິນໃນລະບົບຂອງລາວໃຫ້ມັນດີຂຶ້ນ, ໃຫ້ເກີດການຈັບຈ່າຍໃຊ້ສອຍເນາະ, ກໍຈະເຮັດໃຫ້ເກີດສະພາບຄ່ອງ. ຖ້າວ່າມີງານແບບນີ້ເລື້ອຍໆ ຈະເປັນການດີ ໂດຍສະເພາະກັບຊາວຄ້າຂາຍ ຫຼືວ່າຄົນທີ່ເຮັດທຸລະກິດ, ຫຼັກໆກໍຄືບໍລິສັດເບຍຕ່າງໆເນາະ, ເຂົາເຈົ້າກໍຈະມີລາຍໄດ້ຫຼາຍຢ່າງແນ່ນອນ, ເພາະວ່າຄົນລາວເຮົານີ້ກິນໜັກ, ກິນເຫຼົ້າກິນເບຍໜັກໃນຊ່ວງປີໃໝ່ລາວນີ້, ຖືວ່າກິນເບຍໜັກແທ້ໆ ສຳລັບຄົນລາວເຮົາ. ແຕ່ວ່າຫຼາຍຄົນກະໝົດໂຕໄປກັບປີໃໝ່, ບາງທີເກັບເງິນມາບັກດົນໆເນາະ, ພໍຮອດປີໃໝ່ສາມມື້ໝົດກ້ຽງເລີຍ, ຕ້ອງກັບໄປສູ່ງານໃໝ່, ເພາະວ່າຫຼາຍຄົນກໍເລີ່ມຈົມໃນຕິກຕັອກແລ້ວໃນປັດຈຸບັນເນາະ. ສຳລັບທ່ານໃດທີ່ວ່າຍັງຕິດຄາເບຍເນາະ, ອັນນີ້ກໍຄືຊ່ວງປີໃໝ່ກໍຕ້ອງໄດ້ພັກຟື້ນເນາະ, ໃຊ້ເວລາດົນຫຼາຍວັນຢູ່ເນາະ, ສຳລັບຫຼາຍທ່ານທີ່ວ່າດື່ມໜັກແທ້ໆເນາະ. ຈັ່ງໃດກໍຕາມ ຢ່າລືມໄປໃສ່ຄາເບຍເຂົາແດ່. ແອດເອງກໍຍັງບໍ່ທັນໄດ້ໃສ່ປານນີ້ເນາະ, ກໍຄືໝົດໜ້ອຍໜຶ່ງ ບໍ່ຫຼາຍ ສອງສາມລັງຊື່ໆເນາະ. ຈັ່ງໃດກໍຕາມເນາະ ດ້ວຍຄວາມເປັນຫ່ວງເປັນໃຍ ເພາະວ່າໃນຊ່ວງປີໃໝ່ລາວ ຄົນລາວເຮົານີ້ກິນເບຍໜັກເນາະ, ດື່ມໜັກ, ບ້ານເຮົານີ້ດື່ມໜັກແທ້ໆເນາະ, ຕ່າງປະເທດເຂົາມາເຫັນເຂົາຈົນຢ້ານເນາະ. ດື່ມເບຍໜັກຊ່ວງປີໃໝ່ ກໍຢ່າລືມໄປເຊັກຕັບເຊັກໄຕເນາະ, ເພາະວ່າລິດແອລກໍຮໍນີ້ມັນທຳລາຍຕັບໂດຍກົງ. ສຳລັບທ່ານໃດທີ່ວ່າດື່ມໜັກໆ ປານນີ້ຍັງບໍ່ຟື້ນ, ບາງທີຍັງນອນສະຫຼົບສະໄລຢູ່ແບບນີ້, ຕື່ນມາກໍຍັງເປັນບໍ່ສ່ວງ, ຍັງເປັນຊຶມໆເນາະ, ເຮົາກະເອງກໍເປັນຄືກັນເນາະ. ຈັ່ງໃດກໍຢ່າລືມດື່ມຜະລິດຕະພັນຂອງເຮົາ. ຄັນວ່າທ່ານໃດທີ່ແບບຍັງມີອາການເມົາຄ້າງ, ຍັງບໍ່ຟື້ນ, ຍັງບໍ່ສາມາດທີ່ຈະກັບໄປເຮັດວຽກໄດ້ເນາະ, ກໍຢາກໃຫ້ກິນໂຕນີ້ໃສ່ລອງເບິ່ງ ດີພລັສ. ໂຕນີ້ເປັນຜະລິດຕະພັນປົກປ້ອງຕັບ ແລະກໍຊ່ວຍແກ້ອາການເມົາຄ້າງໄດ້ດີ. ສຳລັບທ່ານໃດທີ່ວ່າກິນແລ້ວຕື່ນເຊົ້າມາແລ້ວຮູ້ສຶກມຶນຫົວ, ຮູ້ສຶກເມົາຄ້າງ, ບໍ່ສົດບໍ່ຊື່ນ, ຢາກໃຫ້ກິນໂຕນີ້ໃສ່ເນາະ, ເພາະວ່າໂຕນີ້ແກ້ອາການເມົາຄ້າງໄດ້ດີ ແລະຂ້າພະເຈົ້າເອງກະກິນຕະຫຼອດເນາະ. ບາງທີໄດ້ຮັບແຂກຮັບຄົນກາງຄືນກະກິນ, ຕື່ນເຊົ້າມາກະມາອ່ານຂ່າວຄືເກົ່າ, ແບບນີ້ກະຈະເຮັດໃຫ້ການເຮັດວຽກມັນບໍ່ຄ່ອຍລາບລື່ນປານໃດ, ກະກິນໂຕນີ້ໃສ່ຢ່າງຕໍ່ເນື່ອງເນາະ, ແກ້ອາການເມົາຄ້າງໄດ້ດີເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າໃນມື້ນີ້, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຢ່າງໃດກັບສິ່ງທີ່ວ່າເຮົານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ, ຢາກສົ່ງເສີມ, ຢາກຊັບພອດ, ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ, ກໍຢ່າລືມເນາະ ກົດຕິດຕາມຊ່ອງພາວະການ, ກົດຕິດຕາມຊ່ອງນີ້ຖືເປັນຊ່ອງທາງດຽວແທ້ໆ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ດີພລັສ ຜະລິດຕະພັນປົກປ້ອງຕັບຈາກລິດແອລກໍຮໍ ແລະ ເຊື້ອພະຍາດຈາກອາຫານດິບ, ເໝາະສຳລັບຜູ້ທີ່ດື່ມເຫຼົ້າດື່ມເບຍໜັກໆ ແລະ ກິນອາຫານດິບເປັນປະຈຳ. ແນ່ນອນທັງສອງຢ່າງທຳລາຍຕັບໂດຍກົງ. ຖ້າທ່ານປ່ຽນພຶດຕິກຳສ່ຽງຂອງທ່ານບໍ່ໄດ້, ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ, ເຊິ່ງມີການປັບສູດໃຫ້ເຂັ້ມຂຸ້ນຕອບໂຈດກັບຄົນລາວ ແລະ ຍັງຊ່ວຍແກ້ອາການເມົາຄ້າງໄດ້ດີຫຼັງທ່ານດື່ມເຫຼົ້າ ແລະ ເບຍ. ດື່ມດີພລັສທຸກຄັ້ງກ່ອນດື່ມເຫຼົ້າ ແລະ ເບຍ ແລະ ກິນອາຫານດິບ ຈະຊ່ວຍກະຕຸ້ນການເຮັດວຽກຂອງຕັບໃຫ້ດີຂຶ້ນຢ່າງເຫັນໄດ້ຊັດເຈນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.